ໃນຕອນເຊົ້າຂອງວັນທີ 18 ກັນຍາ 2019 ນີ້, ເມືອງຕະໂອຍ ແຂວງສາລະວັນ ໄຂກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຂຶ້ນຢ່າງເປັນທາງການ ຢູ່ທີ່ສະໂມສອນຂອງເມືອງ, ໂດຍການເປັນປະທານຂອງທ່ານ ບຸນເໜືອ ຫຼອງຄຳໄຕ ຮັກສາການເລຂາພັກເມືອງ, ເຈົ້າເມືອງເມືອງຕະໂອຍ, ເປັນກຽດເຂົ້າຮ່ວມຂອງທ່ານ ສີສຸວັນ ວົງຈອມສີ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງສາລະວັນ, ທ່ານ ບຸນທຽມ ແກ້ວໄຊຍະວົງ ຮອງເລຂາພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຕາງໜ້າເມືອງອ້ອມຂ້າງແຂວງ, ພະນັກງານອາວຸໂສບຳນານ, ອະດີດການນຳຂອງເມືອງ, ພ້ອມດ້ວຍແຂກຖືກເຊີນ ແລະ ຜູ້ແທນສົມບູນເຂົ້າຮ່ວມ. ທ່ານ ບຸນເໜືອ ຫຼອງຄຳໄຕ ໄດ້ກ່າວໄຂກອງປະຊຸມໃນຄັ້ງນີ້, ເຊິ່ງທ່ານໄດ້ກ່າວວ່າ ກອງປະຊຸມຄັ້ງນີ້ເຕັມໄປດ້ວຍບັນຍາກາດທີ່ຟົດຟື້ນ ແລະ ທີ່ມີຄວາມໝາຍຄວາມສຳຄັນ ເພື່ອພ້ອມກັນທົບທວນຕີລາຄາຄືນຜົນງານ ແລະ ໄຊຊະນະທີ່ຍາດມາໄດ້ ເພື່ອເສີມຂະຫຍາຍດ້ານຕັ້ງໜ້າ, ປັບປຸງແກ້ໄຂຈຸດອ່ອນຂໍ້ຄົງຄ້າງ ແລະ ຖອດຖອນບົດຮຽນໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກເມືອງໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ ກໍຄືທິດທາງແຜນພັດທະນາເສດຖະກິດສັງຄົມຂອງເມືອງ ເພື່ອເຮັດໃຫ້ເມືອງຕະໂອຍຫຼຸດພົ້ນອອກຈາກຄວາມທຸກຍາກ ແລະ ມີການພັດທະນາຂຶ້ນເປັນກ້າວໆ. ຈາກນັ້ນ ຜູ້ເຂົ້າຮ່ວມກອງປະຊຸມກໍໄດ້ຮັບຟັງການຜ່ານຮ່າງບົດລາຍງານຂອງຄະນະບໍລິຫານງານພັກເມືອງສະໄໝທີ 11, ຮ່າງບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງເມືອງ 5 ປີຜ່ານມາ ແລະ ທິດທາງແຜນການໃນຕໍ່ໜ້າ. ພ້ອມນັ້ນ, ຕາງໜ້າແຕ່ລະຂົງເຂດວຽກງານອ້ອມຂ້າງເມືອງ ໄດ້ພ້ອມກັນປະກອບຄຳຄິດຄຳເຫັນຢ່າງກົງໄປກົງມາ ແລະ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານພັກເມືອງຕະໂອຍຊຸດທີ 12, ປ່ອນບັດເອົາຜູ້ແທນສົມບູນສຳຮອງ ເພື່ອໄປຮ່ວມກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງສາລະວັນຕື່ມອີກ. ກອງປະຊຸມຄັ້ງນີ້ດຳເນີນໄປເປັນເວລາ 2 ວັນຈຶ່ງສຳເລັດ.